ກໍຊິນັບເບິ່ງກ່ອນເນາະພີ່ນ້ອງ ຢ້ານບໍ່ຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະພີ່ນ້ອງ. ເພີ່ມໃຫ້ເພິ່ນ 100,000 ກິນນ້ຳກິນໃນເດີອ້າຍເດີ. ໜ້ອຍຫຼາຍກໍຢ່າວ່າກັນໄດ໋ ຕ່າງຫາຕ່າງຊ່ອຍເນາະພີ່ນ້ອງ ເພິ່ນກໍຕ່າງຫາຕ່າງຊ່ອຍເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ 700,000. ບ່າວພອນຖ່າຍຮູບໃຫ້ແດ່. ໂອ້ຍ ດຽວຊິໄດ້ ນຳໄປພຸ້ນ ນຳພຸ້ນ. ປ້າໂທ້ ແດດອີ່ຫຼີພີ່ນ້ອງເອີຍ. ຊື້ M100 ມາໃຫ້ຊ່າງກ່ອນພີ່ນ້ອງເອີຍ ເຕີມພະລັງກ່ອນນີ້ເດ້. ຜູ້ລະແກ້ວຜູ້ລະຂວດເນາະພີ່ນ້ອງເນາະ. ເຕີມພະລັງໃຫ້ຊ່າງກ່ອນ ແດດເກີນໄປອັນນີ້. ເພິ່ນກໍວ່າຢາກໃຫ້ມັນແລ້ວ ເພິ່ນກໍເຮັດງາມໄປເລີຍພີ່ນ້ອງເອີຍ. ດຽວຈະໃຫ້ເບິ່ງອີກຄັ້ງໜຶ່ງເນາະພີ່ນ້ອງ ກ່ອນຈະແລ້ວ ກ່ອນຈະອ້ອມກະຕັອບ ແລະ ຫຼັງຈາກນັ້ນກໍຈະທຳການຈ່າຍເງິນໃຫ້ເພິ່ນເນາະພີ່ນ້ອງ. ຄືເຮົາຈ້າງເພິ່ນນີ້ 600,000 ເນາະພີ່ນ້ອງ ແຕ່ວ່າຈະໃຫ້ເພີ່ມຄ່ານ້ຳມູກນ້ຳມັນເລັກໆນ້ອຍໆເນາະພີ່ນ້ອງ. ນ້ຳຈິດນ້ຳໃຈຫັ້ນແຫຼະ. ນີ້ເດ້ ກໍງາມ ເໝາະສົມ ເໝາະເຈາະຄັກພີ່ນ້ອງເອີຍ. ໂອ້ ໂຕ ຄັກໆໆ. ເອົາໃຫ້ຊ່າງເພິ່ນກ່ອນ ເອົາອັນນີ້ໃຫ້ຊ່າງເພິ່ນກ່ອນ. ເອົາອ້າຍ M100 ໃຫ້ເພິ່ນຢູ່ເທິງນີ້ເດີ. ຈັກວ່າແດດເປັນລົມແລ້ວບໍ່ຈັກ. ທົນແດດທົນຢູ່ດອກ ທົນແດດທົນຝົນບໍ່ນະ? ຫວຽດອີ່ຫຼີເນາະ. ໂອ້ ເນາະພີ່ນ້ອງ ເພິ່ນກໍເຮັດໄວໆເດ້. ໂອ້ ຫຼັງຈາກເພິ່ນລົງມາຫັ້ນ ເຮົາກໍຈະອ້ອມນີ້ເນາະ. ຄືທາງເຮົາກໍຊິຕື່ມນ້ຳຈິດນ້ຳໃຈໃຫ້ຈັກ 100,000 ເດີອ້າຍ. ຂອບໃຈ ຂອບໃຈ. ປົກກະຕິເປັນ 700,000 ເນາະ. ພໍໄດ້ຊື້ພໍໄດ້ຈ່າຍນີ້ແຫຼະ. ເຮັດຈັ່ງໃດ ທາງເຮົາກໍຕ່າງຫາ ບາງທີອາດ ງານໜ້າງານໃນນີ້ອາດຈະເປັນເຈົ້າໄດ້ນີ້ ຕໍ່ໄປ ບາງທີມີງົບປະມານໂຕນີ້ເປັນໄປໄດ້ເດ້. ເພາະວ່າທາງອ້າຍເພິ່ນກະລວດເລັວທັນໃຈໄວເນາະພີ່ນ້ອງເນາະ. ນີ້ເດ້ ເຮັດກະຊື່ຈິດເລີຍເດ້ພີ່ນ້ອງນີ້ ແບບເສົາບ່າວແອນສັ່ງກະ ເພິ່ນກະເອົາມາໃຫ້ງາມໆເລີຍເນາະພີ່ນ້ອງ. ເສົາໂຕນັ້ນກະງາມເລີຍ ກະເສົາເກົ່າກະບໍ່ປານໃດເນາະພີ່ນ້ອງ. ນີ້ແຫຼະ ເອົາແບບງາມໆ ໃຫ້ສົມກັບເງິນທີ່ FC ຫຼືວ່າຜູ້ໃຫຍ່ໃຈດີມອບໝາຍໄວ້ເລີຍ. ກະເຮັດ ຖ້າວ່າເຮົາເຮັດມະລຸມມະລ້ວຍນີ້ກະ ໂອ້ ກະໄດ້ກິນເທື່ອດຽວຫັ້ນແຫຼະ ເຮັດຫຍັງກະເນາະ. ບາງທີເຮົາກະຄ່ອຍເຮັດໄປ. ນີ້ເດ້ ໂອ້ ງາມໆ ພີ່ນ້ອງ. ນີ້ລະ ດຽວກໍຈະເຮັດບ່ອນໄວ້ລົດໄວ້ລາງເຮົາເນາະພີ່ນ້ອງ. ນີ້ເດ້ ບັນຍາກາດກໍ ໂອ້ ໂຄດແດດເລີຍ. ແດດໆໆ ລົງໆໆ ຄຳຕອກແລ້ວ ແລ້ວກໍລົງມາເດີ. ແດດລະໄດ້ ແດດແຮງອີ່ຫຼີນີ້. ຜູ້ຢູ່ທາງລ່າງນີ້ກໍຍັງ ອັນນ່າເນາະພີ່ນ້ອງເນາະ. ນີ້ແຫຼະ ຜາກະແຕະນີ້ກໍອ້ອມເບິດເນາະພີ່ນ້ອງ ອ້ອມໃຫ້ມັນແລ້ວນະມື້ນີ້ ໃຫ້ມັນເສັດສິ້ນພາຍໃນມື້ນີ້ເນາະພີ່ນ້ອງ. ແຕ່ວ່າໃຫ້ມັນຢູ່ໄດ້ເລີຍມື້ແລງນີ້ ເພາະວ່າທາງເຮົານີ້ມີບ່ອນພັກ ແລ້ວກໍຈະພັກຢູ່ນີ້ເນາະພີ່ນ້ອງ ຄືຈະບໍ່ໄດ້ກັບໄປອີກເນາະພີ່ນ້ອງ. ນີ້ເດ້ ອໍ ແລ້ວລະບໍ່? ລົງມາ ລົງມາ ລົງມາກິນ M100 ເຢັນໆກ່ອນ. ຫຼືວ່າໃຫ້ຜູ້ທາງລ່າງກິນເຜື່ອເລີຍບໍ່? ອັນນີ້ເນາະພີ່ນ້ອງ ທາງພໍ່ເພິ່ນກໍອັດທານໃຫ້ ເພາະວ່າເຮົາຢ້ານຝົນສາດເນາະ. ນີ້ເດ້ ນີ້ເດ້ ເສັດສິ້ນແລ້ວບັດນີ້ເນາະພີ່ນ້ອງ. ເພິ່ນກໍຈະລົງມາ ເພິ່ນກໍຈະອ້ອມອັນນີ້ອີກເນາະ. ນີ້ແຫຼະ ໄມ້ກໍບໍ່ໄດ້ເອົາລົງມາເນາະ. ນີ້ແຫຼະ ແດດເພິ່ນກໍ ເຮົາກໍຕ່າງຂໍເຫື່ອຂໍແຮງເພິ່ນນຳ. ໄມ້ບໍ່ໄດ້ເອົາລົງມາບໍ່ນະ? ກໍເລີຍລືມໄມ້ ຈະໄດ້ຂຶ້ນໄປອີກແລ້ວ. ແດດແຈ້ງຄັກອີ່ຫຼີມື້ນີ້ນະ. ນີ້ແຫຼະເນາະພີ່ນ້ອງ ງາມ ງາມ ງາມ. ດຽວເຮັດຕໍ່ໄປຈະມາອັບເດດອີກເນາະພີ່ນ້ອງ. ຂໍຢຸດຄລິບໄວ້ກ່ອນເລັກໆນ້ອຍໆເນາະ. ເນາະພີ່ນ້ອງ ຕອນນີ້ເພິ່ນກໍກຳລັງຈະທຳການນີ້ແຫຼະ ອ້ອມອັນນີ້ໃຫ້ເຮົາເນາະພີ່ນ້ອງເນາະ. ຫຼັງຈາກທີ່ເພິ່ນມຸງແລ້ວ ຈັກໜ້ອຍກໍໜ້າຈະແລ້ວແຫຼະເນາະພີ່ນ້ອງເນາະ. ເພິ່ນອ້ອມໄປ ເພິ່ນກໍຕີຜ້າກະແຕະໃຫ້ເນາະພີ່ນ້ອງ. ເພິ່ນຈະເຮັດປະຕູ ເຮັດປະຕູຮົ້ວລົດເນາະ. ອໍ ລົມບໍ່? ລົມຢູ່. ຢ້ານແຕ່ໃຫຍ່ໂພດພຸ້ນແຫຼະ. ໃຫຍ່ຍັງແລ່ນປຸດເຂົ້າໄປໂລດ. ບໍ່ໃຫຍ່ບໍ່ ບໍ່ລາບເບິ່ງດູ. ໃຫຍ່ບໍ່ ຫຼືວ່າຈັ່ງໃດ? ຢ້ານມັນໃຫຍ່ໂພດຫັ້ນນະ. ຫັ້ນແຫຼະ ນີ້ແຫຼະນະພີ່ນ້ອງ ນີ້ແຫຼະ ຫຼັງຈາກນີ້ກໍຈະຕີອ້ອມເບິດ ມື້ແລງນີ້ພາກັນນອນນີ້ ອຶ ຄັກໆໆ ເບິ່ງທາງຫົວມັນກ່ອນ ຕົງ ນອນ ອະໄລ ນັ້ນນະ ອໍ ເປີດອີກເດີ. ນີ້ແຫຼະ ເຮັດປະຕູລົດເນາະພີ່ນ້ອງ ປະຕູທາງອອກ ກວ້າງສະເໝີບໍ່ນີ້ ບ້ານນ້ອງອາເບີຍ. ເບິ່ງເປັນບໍ່? ຕ້ອງມີແຕ່ເອົາໄມ້ຫັ້ນແຫຼະວັດຂຶ້ນ. ເອົາ ເບິ່ງ ວັດແນວໃດ? ສົມມຸດ ເບິ່ງໃສ່ຕາໂລດແຫຼະ ຄືຊ່າງເຈົ້າເວົ້າຫັ້ນ. ທາງລຸ່ມຢາກຈ້ອມໄດ້ຊະ. ຈ້ອມບໍ່? ບໍ່ ອັນນີ້ເສົາຕົວນີ້ມັນ ບໍ່ ຢ່າລະ ຖ້າມັນຈ້ອມມັນຢ່າລະ ຊິຍັງບໍ່ຍັງ ເພາະມັນຍັງບໍ່ທັນໄດ້ຈ້ອມ. ທາງລຸ່ມບໍ່ຍາກເນາະ. ນີ້ແຫຼະ ເຮັດປະຕູເນາະພີ່ນ້ອງ ເຮັດປະຕູທາງເຂົ້າເຮືອນອາເບີຍ. ໂຕນີ້ໜ້າຈະປະໂລ່ງເລີຍເນາະ ບໍ່ຫຼ້າເນາະ ເພາະວ່າເຮົາລັອກຂ້າງນອກເນາະ. ໂອເຄ ເພາະມັນຍາກນະ ມັນນ້ອຍ ມັນເຮັດກໍຍາກ. ບໍ່ຕ້ອງປິດດອກ ນອນປິ່ນຫົວມາພີ້ໂລດ. ມັນຈັ່ງເຢັນເນາະ. ບໍ່ ມັນຈັ່ງຫຼຽວເຫັນລົດ ເຫັນໂລດ ນອນປິ່ນຫົວມາທາງພີ້. ເອົາຕີນປິ່ນພີ້ເນາະ. ບໍ່ຮື້ອອກກໍຢ່າ. ແມ່ນ. ບໍ່ ນອນປິ່ນຫົວນຳພີ້ໄດ້. ແມ່ນໆ. ສັງກະສີເຮົາຊື້ມາ ຕ້ອງໄປໃສ່ທາງເທິງບໍ່? ໃສ່ທາງແຜ່ນໜຶ່ງ. ໂອ້ ເອົາຂອງໝູ່ວ່າໃສ່. ກໍເຮົາເອົາອັດທອນນີ້ ຍາມຝົນເດ້. ໂອ້ ມັນປິວ ເຮົາຂຶ້ນໄລ່ໃສ່ຕົວນີ້ຄົບເລີຍ ຄືເກົ່າແລ້ວ ຕ້ອງໄປຊື້ອີກແຜ່ນໜຶ່ງ. ຂ້າງໃດ? ແຜ່ນ ດຽວຊື້ຫ້າແຜ່ນ ສີ່ແຜ່ນນະ ເຮົາວ່າ ເຮົາຄິດໃສ່ເດ້ ເຮົາຄິດວ່າເຮົາບໍ່ໄດ້ຄິດໃສ່ ຫ້າແຜ່ນ ບວກຫ້າແຜ່ນເດ້ກິນນີ້. ໂອເຄ ໃສ່ຝາຕົວນັ້ນກໍໄດ້. ເອົາ ຫ້າເດ້ ຫ້າແຜ່ນເອົາ. ໂອເຄ ແລ້ວເນາະ. ໃສ່ ເອົາອີກໂລດໜ້ອຍໜຶ່ງ ເອົາແປ້ນ ເອົາໄປຕັດອອກກ່ອນ. ເພິ່ນປາຕີ້ນຳພີ່ນ້ອງເນາະ ຈັກວ່າສຽງມາເຮົາເປັນບໍ່ຈັກ. ຫ້າຄັນໄດ້ຢູ່ດອກເນາະ ລົດນີ້ເນາະ ຫ້າຄັນ ໄດ້ນະ ສີ່ຄັນບໍ່? ສີ່ຄັນ. ຕັດຕົວນີ້ດີກວ່າເນາະ. ບໍ່ໃສ່ສຸດບໍ່ທາງພື້ນນີ້ ບໍ່ແລ້ວ ບໍ່ ເອົາຫັ້ນ ປະຕູ ເອົາສົມກ່ອນ ຮະ ນີ້ນະ ຕອກອັນນະ ຕົວລຸ່ມກ່ອນ ນີ້ນະ ຕອກຕົວນີ້ ຕອກຕີນເລີຍ ຕອກຕີນ ເນາະ ໃໝ່ໆ ພໍວ່າຊະ ຮະ ບໍ່ໄດ້ຕອກມັນບໍ່ຕີນ ບໍ່ຕອກກໍຢ່າ ມັນຊິບໍ່ພໍ ມີແຕ່ຕອກສອງອັນນີ້ແຫຼະ ມີແຕ່ຕໍ່ໄມ້ຕົວນີ້ໃຫ້ກໍໄດ້ ຕໍ່ໃສ່ຕີນເອົາ ແມ່ນ ຕີນເອົາ. ເບິ່ງໜັງມັນຊິເກະກະ ຕັດໄດ້ໄປ ເອົາເລີຍ ຕັດເລີຍ ຫຼືວ່າຕໍ່ຕົວນີ້ກ່ອນກໍໄດ້ພໍ່ ເພາະວ່າຢ້ານຢາກເອົາມາເຮັດໄວ້ເຮັດຂັ້ນປະຕູຕົວນັ້ນ ຕໍ່ເອົາຕົວນີ້ກ່ອນກໍໄດ້ ແມ່ນ ຢ້ານເອົາເຮັດຂັ້ນປະຕູຕົວນັ້ນ ຕໍ່ເອົາຕົວນີ້ແຫຼະນີ້ ພວກໄມ້ເສດນີ້ ເອົາຕົວນັ້ນເອົາໄວ້ເຮັດຂັ້ນປະຕູຊະ. ໂຕອັນໄມ້ເຈົ້າຈະເອົາລົງມາແລ້ວບໍ່ກີ້ນີ້? ບໍ່ລາບເພິ່ນເພີ່ມໄມ້ໄດ້ໄມ້ໜຶ່ງ ໄມ້ມັນບໍ່ພໍເດ້ ຂຶ້ນແລ້ວນະ ເຂົາເຈົ້າ ບໍ່ຍາວ ເອົາ 30 30 ເພາະວ່າທາງບ່າວພອນກໍຊິເພີ່ມໃຫ້ຄ່ານ້ຳໃຈອີກ 100,000 ເພິ່ນວ່າ ໂດຍ ມັນເມື່ອຍຫຼາຍເພິ່ນວ່າ ມັນກໍຊ່ຳເສຍເວລາ ກໍພໍດີເປັນ 700,000 ງາມເນາະ ແມ່ນ ຄັກເນາະ ໂອກາດໜ້າບໍ່ພາດແນ່ ໂອກາດໜ້າເຮືອນນີ້ ຈັກວ່າບ່າວຫຼ້າເລືອກເພິ່ນບໍ່ຈັກເນາະ ໂດຍ ເອົາເພິ່ນ ນີ້ນີ້ ແມ່ນແຫຼະ ຕິດຕໍ່ເອົາໄມ້ຕົວນີ້ເລີຍ ເພາະວ່າຕົວໜ້າອາໄສເອົາໄວ້ ງາມໄດ້ ເບິ່ງດູຊົງ ງາມຢູ່ເນາະພີ່ນ້ອງ ເພິ່ນໃສ່ໂມະໃຫ້ອີກໄດ໋ນີ້ ໃສ່ໂມະອີກ ບໍ່ມີລົມໄດ໋ນີ້ ໄມ້ໂມະ ກໍບໍ່ຮູ້ວ່າຝັ່ງໄທເອີ້ນວ່າຈັ່ງໃດພີ່ນ້ອງ ຄອມເມັນມາແດ່ເດີ ບ້ານບ່າວແອນເອີ້ນໄມ້ໂມະ ອັນນີ້ໄມ້ສາມຫຼ່ຽມນີ້ ຢາກຮູ້ພີ່ນ້ອງ ນີ້ໄມ້ໂມະ ອັນເດ ອັນເດ ຊິໄດ້ວ່າພອດຫາຍເລີຍ. ສອງໄມ້ກໍໜ້າຈະເຖິງຕິ ເຮົາຕັດໃຫ້ເດ້ ໄມ້ຕົ້ນສັ້ນນະ ຂະໜາບເອົາເລີຍກໍໄດ້ນີ້ ຫັ້ນເດ້ ຫັ້ນເດ້ ລາວໃຫ້ເປັນຊ່າງເນາະພີ່ນ້ອງ ບ່າວແອນກໍເປັນຊ່າງໄດ້ 2 ປີພຸ້ນໃດ 3 ປີພຸ້ນໃດ ຊ່າງອັນໂບກເຮືອນນະ. ແມ່ນ ຂຶ້ນຫຼັງຄາ ໂອ້ ຕອນບ່າວແອນມາເອົາເມຍແລກໆນະ ບ່າວແອນເປັນຊ່າງ 2 ປີພຸ້ນ ແດດໆ ບໍ່ຊິແລ້ວ ແດດເດືອນ 5 ຢູ່ກໍຂຶ້ນຫຼັງຄາ ຖົງຕະປູເສຍແລ້ວບາດນີ້ ເນາະພີ່ນ້ອງ ໄມ້ຈະຕໍ່ໃຫ້ມັນເປັນປະໂຫຍດທຸກຢ່າງນະ ຈະບໍ່ຖິ້ມ ນີ້ ຄັກໆໆໆ ໂອ້ ຫົວລົດບ່າວພອນ ຫົວລົດບ່າວຫຼ້າ ຫົວລົດບ່າວແອນຢູ່ນີ້ບາດນີ້ ໂອ້ ຄັກໆ ບ່າວຫຼ້າຄັກ ນ້ຳບາດານກໍມີເນາະ ອາບເລີຍ ອາບເລີຍ ເສົານີ້ ນອນເພັນກໍບໍ່ຕື່ນກໍໄດ້ ກ້ຽງເນາະ ໄມ້ແດງເນາະ ອັນນີ້ ເອົ້າ ພີ່ນ້ອງເອີຍ ຫຼັງຈາກນີ້ກໍຈະອ້ອມເບິດເສັດສິ້ນ ກໍຈະມອບເງິນໃຫ້ເພິ່ນ ມັນບໍ່ແມ່ນຂອງງ່າຍໆໃດ໋ພີ່ນ້ອງເອີຍ ເຮັດອັນນີ້ກໍໄດ້ ຍາກເຕີບ ນັ້ນເດ ຕໍ່ໄມ້ໃຫ້ເນາະ ສອດເບິດເລີຍ ນັ້ນເດ ສອດແຮງພໍດີເລີຍ ທົບຫົວມັນລົງເລີຍ ຈິກ ບໍ່ຈິກເຂົາບໍ່ ເດ ໄດ້ອັນໜຶ່ງ ສອງອັນ ຕໍ່ໃຫ້ເປັນປະໂຫຍດເບິດໄດ້ບໍ່ລະ? ຕໍ່ໃຫ້ເປັນປະໂຫຍດເບິດ ໂອ້ ແບບນີ້ແຫຼະດີ ຊ່າງເພິ່ນຄັກເນາະ ແມ່ນ ຄືທາງພໍ່ລາວ ລາວເປັນຊ່າງຢູ່ແລ້ວ ລາວຮູ້ວິທີເທັກນິກ ລາວເອົາເບິດ ໄມ້ແບບບໍ່ໃຫ້ຖິ້ມເລີຍໃດ ຕໍ່ເອົາເບິດ ດຽວເຮັດເຮືອນຊິຈ້າງ ນີ້ແຫຼະ ແຕ່ລະຂັ້ນຕອນ ເພາະວ່າຖ້າເຮົາຖິ້ມ ເຮົາກໍຖິ້ມຊື່ ຕ້ອງຕໍ່ໃຫ້ເປັນປະໂຫຍດເນາະພີ່ນ້ອງ ຕະປູຫວຽດອີ່ຫຼີນີ້ ຜູ້ລາວນີ້ແຫຼະ ຢູ່ໃນລາວ ຊື້ຮ້ານຫວຽດໄດ໋ ໄປຊື້ຮ້ານຫວຽດໄດ໋ ລາວຂາຍ ຫວຽດຂາຍ ຫວຽດຂາຍ ຕະປູຫວຽດ ຫວຽດເອົາເຫຼັກປອກມາຕັດຊື່ໆໄດ໋ນີ້ຮະ ເຫຼັກປອກເຮົາເຮັດເຮືອນແລ້ວເອົາມາຕັດ ເອົາບໍລິສັດຕັດແປັບໆຫັ້ນ ເບິ່ງຕາໜາງເດນີ້ ແຮງອ່ອນເອ ອ່ອນອີ່ຫຼີເນາະ ຂາວໆ ໂອ້ ໂພດໂພ ໂຕນກໍແຫ້ງແລ້ວ ບໍ່ເປັນຫຍັງດອກ ເລັກໆນ້ອຍໆ ຢ່າມັນ ເອົາໂຕນັ້ນມາໃສ່ກໍໄດ້ຊະ ນີ້ເດ ຄັກໆໆໆ ໂອ້ ທາງນັ້ນເພິ່ນປາຕີ້ກັນເນາະພີ່ນ້ອງ ສາຍຍໍ້ເພິ່ນວ່າ ລົມບໍ່? ລົມບໍ່ລົດ? ພໍດີເນາະ ນີ້ພໍດີພີ່ນ້ອງ ພໍດີເນາະ ພໍໄດ້ອັນນະ ສະບາຍດີເດີພໍ່ເດີ ພໍໄດ້ພັກໄດ້ເຊົາເນາະ ໂຕນີ້ຄັນມັນເນີງກໍມີແຕ່ວ່າເອົາໄມ້ເສດມັນເຫຼືອ ຂະໜາບຂຶ້ນໂຕນີ້ກໍໄດ້ ຂະໜາບຂຶ້ນນີ້ໃຫ້ໄດ້ເສດນະ ພີ່ນ້ອງ ເນາະພີ່ນ້ອງ ລະຫວ່າງມຸມກ່ອນຊິແລ້ວ ໂອ້ ບ່າວຫຼ້າເພິ່ນເບິ່ງ ໂອ້ ເນາະພີ່ນ້ອງເນາະ ສະບາຍດີ ເພິ່ນວ່າມີບ່ອນໄວ້ລົດແລ້ວ ເພິ່ນວ່າມື້ແລງນີ້ ແນ່ນອນ ແນ່ນອນເນາະ ເນາະ ເຂົາເຈົ້າຫົວໂດດຕຳຕ່ຳໂລດ ໂຕນີ້ມັນຊິຍາກ ເນາະພີ່ນ້ອງ ອາໄສໄວ້ລົດທາງທີມງານເຮົາ ມີບ່າວແອນ ບ່າວຫຼ້າ ບ່າວພອນ ບ່າວສັນຍາ ສີ່ຄັນ ສີ່ຄັນໄດ້ຢູ່ ເຮົາກໍຈັດລຽງໃຫ້ມັນເປັນລະບຽບນີ້ແຫຼະນີ້ ບ່ອນນອນຢູ່ພີ້ເນາະພີ່ນ້ອງ ບ່ອນນອນນ້ອງອາເບີຍ ເພິ່ນກໍປູຄັກແລ້ວພີ່ນ້ອງເອີຍ ເພາະວ່າບ່າວພອນກໍຍັງສັ່ງຕຽງເນາະມາ ເອົາເຂົ້າມາໄວ້ພື້ນ ໂອ້ຍ ພັກຜ່ອນນີ້ເຢັນ ອັນເດເນາະ ຄັກພີ່ນ້ອງເອີຍ ອັນເດ ຊ່າງເພິ່ນຊິເຮັດຕຽງເນາະ ບໍ່ ເພິ່ນສັ່ງແລ້ວ ອໍ ດີໆໆ ນີ້ແຫຼະເນາະພີ່ນ້ອງ ດຽວໄປພໍ້ກັນຈັກໜ້ອຍເນາະ ຫຼັງຈາກທີ່ແລ້ວເສັດສິ້ນກວ່ານີ້ເນາະພີ່ນ້ອງເນາະ ນີ້ແຫຼະເນາະພີ່ນ້ອງ ຫຼັງຈາກນີ້ ຈຸດປະສົງຕົວນີ້ກໍມີທາງແມ່ຕ່າງປະເທດເພິ່ນວ່າຢ້ານມັນເປື່ອຍເນາະ ເພິ່ນກໍເລີຍໃສ່ສັງກະສີ ຢ້ານຝົນຕົກມາມັນພະໃສ່ຕົວນັ້ນ. ຈົນ FC ຊິງົງວ່າເປັນຫຍັງຄືໃສ່ສັງກະສີແດ່ ເປັນຫຍັງຄືໃສ່ຜ້າກະແຕະແດ່ ກໍຄືຢ້ານມັນເປື່ອຍເນາະພີ່ນ້ອງ ທາງພື້ນມັນໃກ້ຂີ້ດິນ. ແນວມາຂ້າງນອກງາມເດ້ພີ່ນ້ອງ ແນວມາສູ່ນອກເນາະ ເຂົາຮຽກວ່າງາມຂ້າງນອກ ນີ້ເດ້ເນາະພີ່ນ້ອງເນາະ. ດ້ານຫຼັງທຳມະດາ ນີ້ເນາະພີ່ນ້ອງ ກໍແບບນີ້ແຫຼະ ງາມໆໆ ໃຫ້ເບິ່ງທຸກຊອກທຸກມຸມເນາະພີ່ນ້ອງ ງາມຫຼາຍ ງາມ ງາມພີ່ນ້ອງ ງາມ. ນີ້ ຫຼັງຈາກທີ່ເຮົາຕໍ່ມາ ມັນກໍປະມານນີ້ເນາະພີ່ນ້ອງ ດຽວຈະໃຫ້ເບິ່ງແຕ່ລະມຸມ ຖ່າຍແຕ່ລະມຸມ ແຕ່ລະມຸມໃຫ້ເບິ່ງເນາະພີ່ນ້ອງວ່າ ຫຼັງຈາກທີ່ໃສ່ຜ້າກະແຕະແລ້ວມັນຊິເປັນຈັ່ງໃດ. ອັນນີ້ຄືທີແລກໆ ເອົາສັງກະສີໃສ່ແລ້ວກະເອົາຜ້າກະແຕະອ້ອມເນາະພີ່ນ້ອງ ຢ້ານມັນເປື່ອຍ. ນີ້ລະ ນີ້ ທາງນີ້ເພິ່ນກະ ນີ້ເນາະພີ່ນ້ອງ ແອ້ມຢາກຄ້າຍເຮືອນພໍ່ຕູ້ໂຈຍໄດ້ບັດນີ້ພີ່ນ້ອງ. ໂອ້ ຄັກໆໆໆ ງາມໆໆໆ ພໍໄດ້ໄມ້ມັນໄດ້ສ່ວນນະພີ່ນ້ອງ ມັນກໍເລີຍງາມ ເຮັດຫຍັງກໍໄດ້ເນາະ. ວ່າຊິຕັດມັນກໍຕັດຍາກເນາະພີ່ນ້ອງ ກໍມີແຕ່ວ່າປົກເລີຍ. ຫຼັງຈາກນັ້ນ ອັນຜ້າກະແຕະເປື່ອຍມັນກໍຍັງສັງກະສີເນາະ. ນີ້ແຫຼະເນາະ ເອົາ ສອງແຜ່ນພໍດີເລີຍນະພີ່ນ້ອງ ຕັດປາຍມັນອອກໜ້ອຍໜຶ່ງ. ຄັນບໍ່ຮອງຢູ່ພື້ນໄດ້ບໍ່? ເນາະພີ່ນ້ອງ ເພິ່ນກໍເບິດມື້ເບິດເວັນ ເຮັດກໍງາມພີ່ນ້ອງເອີຍ. ນີ້ລະກະຕ໊ອບຂອງເຮົາ. ເອົ້າ ພີ່ນ້ອງ ຕອນນີ້ກະທາງຊ່າງເພິ່ນກະ ໂອ້ ກໍ່ໃກ້ຊິແລ້ວແຫຼະ ແອ້ມໃກ້ຊິແລ້ວແຫຼະພີ່ນ້ອງ ເວົ້າຜິດ. ປາດໂທ້ ໜ້າຢູ່ກະດໍ້ພີ່ນ້ອງເອີຍ ບາດນີ້ ຄັກໆໆໆ. ໂອ້ ມື້ແລງນີ້ປະລົດໄວ້ກໍນອນຫຼັບຝັນດີແລ້ວອັນນີ້ເນາະ. ໂອ້ ອັນນີ້ກໍຊ່ອງລົມ ໂອ້ ພໍດີຄັກເນາະພີ່ນ້ອງ. ຫຼັງຈາກນັ້ນກໍເອົາໄມ້ນ້ອຍໆມາໃສ່ນີ້ ຄັກໆໆໆ ພີ່ນ້ອງເອີຍ. ນີ້ລະ ອ້ອມໄວ້ເບິດ ຄັກອີ່ຫຼີບາດນີ້ພີ່ນ້ອງເອີຍ. ໜ້າຢູ່ກະດໍ້ ເຫຼືອແຜ່ນໜຶ່ງບໍ່? ແຜ່ນດຽວ. ກະມີແຕ່ຕັດໂຕນີ້ ຕັດໂຕນີ້ເປິດຫັ້ນ ແລ້ວກະສ່ວນທີ່ເຫຼືອມັນກະມາໃສ່ໂຕນີ້ກໍໄດ້ ສ່ວນທີ່ເຫຼືອໂຕນີ້ ຕັດຢູ່ລຸ່ມນັ້ນແຫຼະ ມັນຈັ່ງສະບາຍ. ນີ້ແຫຼະເນາະພີ່ນ້ອງເນາະ. ອັນນີ້ກໍຄືຈຸດປະສົງທາງແມ່ເພິ່ນວ່າຢ້ານມັນເປື່ອຍ ຕິດມັນເປື່ອຍ ເຮົາກໍເລີຍເອົາສັງກະສີຮອງພື້ນມັນນະພີ່ນ້ອງ. ຫຼັງຈາກນັ້ນມັນເປື່ອຍກໍຍັງເຫຼືອສັງກະສີເນາະພີ່ນ້ອງ ສັງກະສີອ້ອມເບິດແລ້ວນີ້ເນາະພີ່ນ້ອງ. ນີ້ໆໆ ໂອ້ ຄັກໆໆໆ ບາດນີ້ ດຽວຈະໃຫ້ເບິ່ງຂ້າງນອກກ່ອນເນາະພີ່ນ້ອງ ວ່າເປັນຈັ່ງໃດຫຼັງຈາກທີ່ແອ້ມແລ້ວ ໜ້າຢູ່ຂະໜາດໃດເນາະພີ່ນ້ອງເນາະ. ອັນນີ້ກໍຈະເປັນດ້ານນອກເນາະພີ່ນ້ອງ ຫຼັງຈາກທີ່ແອ້ມແລ້ວກໍປະມານນີ້ເນາະພີ່ນ້ອງເນາະ. ອັນນັ້ນກໍຈະເປັນຫຼັງເກົ່າ ຕົວນີ້ກໍຈະເປັນຫຼັງໃໝ່ທີ່ບ່າວແອນຕໍ່ເຕີມອອກມາເນາະພີ່ນ້ອງ. ໂອ້ ກໍຄັກໆໆໆ ເໝາະເຈາະ ເໝາະເຈາະຫຼາຍເນາະພີ່ນ້ອງ ຄັກຫຼາຍ ຄັກຫຼາຍ. ບ່ອນໄວ້ລົດໄວ້ລາງ ນອນເປັນເພື່ອນນ້ອງອາເບີຍອີກເນາະພີ່ນ້ອງເນາະ. ອັນນີ້ກໍຢ່າຕິເດີພີ່ນ້ອງ ກໍຄືບ່າວແອນອະທິບາຍແລ້ວ ເພິ່ນຢ້ານຕີນມັນເປື່ອຍ. ຈຸດປະສົງທາງແມ່ຕູ້ເພິ່ນຢູ່ USA ເພິ່ນວ່າຢາກເຮັດຈັ່ງຊີ້ເນາະພີ່ນ້ອງ. ນີ້ແຫຼະ ເຮົາກໍແອ້ມ ໂອ້ ຄັກໆໆໆ ບາດນີ້ພີ່ນ້ອງເອີຍ ເໝາະເຈາະຫຼາຍ ຄັກຫຼາຍພີ່ນ້ອງ. ນີ້ ນີ້ ແລ້ວແລ້ວບາດນີ້ ປະມານນີ້ເນາະພີ່ນ້ອງ. ຫຼັງຈາກທີ່ເຮົາແລ້ວ ຈັກໜ້ອຍກໍຈະຕຽມການຈ່າຍເງິນຈ່າຍຄຳເພິ່ນເນາະ. ນີ້ແຫຼະ ອ້ອມແອ້ມໄວ້ເປັນທີ່ຮຽບຮ້ອຍເດ້. ນີ້ແຫຼະ ດຽວຈະໃຫ້ເບິ່ງທຸກຊອກທຸກມຸມເນາະ ວ່າເປັນຈັ່ງໃດຈັ່ງໃດເນາະພີ່ນ້ອງ. ນີ້ແຫຼະ ກະຕ໊ອບນ້ອງອາເບີຍເນາະພີ່ນ້ອງເນາະ. ເສັດສິ້ນມື້ນີ້ ມື້ໜຶ່ງເສັດສິ້ນພໍດີເນາະ. ຊື້ໃໝ່ອີກເດ້. ແມ່ນໆ ຊື້ມາໂລດ ແຜ່ນດຽວນີ້ ບາດນີ້ແມ່ນບໍ່? ມັນກະເທີນແລ້ວເນາະ ມັນກະເທີນເຮັດນະ ຊື້ແຜ່ນໃໝ່. ໂຕມັນບໍ່ພໍໂຕໃດນີ້? ປະຕູ. ເອົາໂຕນີ້ເຮັດປະຕູບໍ່ໄດ້ບໍ່? ຮະ? ເອົາໂຕນີ້ ເອົາໃສ່ຫັ້ນ ບໍ່ ເພິ່ນຄິດໄລ່ແລ້ວ. ເພິ່ນຕັດເຄິ່ງບໍ່ໂຕນີ້? ຕັດເຄິ່ງເຮັດໂຕນີ້. ເຄິ່ງເນາະ 60 60 ເຄິ່ງຫຼື 60. ຂອງບໍ່ຕັດເຄິ່ງເລີຍ ຕັດເຄິ່ງມັນເປັນຮູນ້ອຍໆ ກໍຢ່າມັນ ລຸ່ມຮະ. ແມ່ນ ວ່າຢູ່ປະຕູເດ້. ປະຕູມັນກະເທີນນະ. ນີ້ແຫຼະເນາະພີ່ນ້ອງ ນີ້ແຫຼະ ນ້ອງອາເບີຍກໍຈະພັກໃນນີ້ແຫຼະກັບເຮົາເນາະພີ່ນ້ອງເນາະ. ທາງເຮົານີ້ກໍຈະເອົາລົດມໍໄຊເຮົາເຂົ້າມານີ້ເນາະພີ່ນ້ອງເນາະ ລົດຈັກຫັ້ນແຫຼະ ເວົ້າງ່າຍກໍໄດ້. ນີ້ແຫຼະ ໂອ້ ນີ້ແຫຼະ ຄັກໆໆ ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເຂົ້າມາຮັບຊົມໃຫ້ກຳລັງໃຈ ກໍຂໍຂອບບຸນຂອບຄຸນຫຼາຍໆ. ດຽວຈັກໜ້ອຍກະ ຫຼັງຈາກທີ່ເພິ່ນເສັດສິ້ນກະໜ້າຈະທຳການຈ່າຍເງິນຈ່າຍຄຳໃຫ້ເພິ່ນເນາະພີ່ນ້ອງ. ຄືມື້ແລງທາງເຮົາກໍຈະນອນກັນແຖວນີ້ແຫຼະເນາະພີ່ນ້ອງເນາະ. ກໍແມ່ນບໍ່ເອົາລົດເຂົ້າມາກະປະນີ້ ນອນນີ້ ໂອ້ຍ ສະດວກສະບາຍບັກໃຫຍ່ເນາະພີ່ນ້ອງ. ນີ້ລະ ຄືຫຼາຍໆຄົນກໍຄອມເມັນມາ ຄືບ່າວແອນນີ້ອັດເລີຍລະພີ່ນ້ອງ ໃຫ້ເພິ່ນເອົາສັງກະສີອັດຢູ່ຂ້າງນອກ ພີ່ນ້ອງ ຢ້ານຝົນຟ້າຍາມນັ້ນນະ ກໍອັດເປັນທີ່ຮຽບຮ້ອຍແລ້ວເນາະ. ເອົ້າ ພີ່ນ້ອງເອີຍ ຕອນນີ້ພາລະກິດຕໍ່ເຕີມກະທ່ອມກະເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກະຈະອອກມາປະມານນີ້ເນາະພີ່ນ້ອງເນາະ. ທາງເຮົາກະຈະໄດ້ຈ່າຍເງິນໃຫ້ທາງຊ່າງເພິ່ນກ່ອນບາດນີ້ເນາະພີ່ນ້ອງ.